ສະບາຍດີເນາະ. ຕໍ່ຈາກວິດີໂອກ່ອນເນາະ, ວິດີໂອນີ້ແມ່ນເຮົາຈະມາແນະນຳວິທີໃຊ້ GPS ເນາະ ລຸ້ນ SignalTrack ຜ່ານແອັບມືຖືເນາະ, ຜ່ານແອັບພລິເຄຊັນ. ກ່ອນອື່ນເຮົາຕ້ອງເຂົ້າໄປໂຫຼດແອັບກ່ອນເນາະ, ເຂົ້າໄປໂຫຼດແອັບ. ຖ້າເປັນໂທລະສັບທີ່ໃຊ້ Android ເນາະ ຈະໂຫຼດເຂົ້າໄປທີ່ Play Store ເນາະ. ຖ້າເປັນຂອງ Android ເປັນຕະກູນ Samsung ຫຼືວ່າ Huawei ອີ່ຫຍັງເນາະ. ຖ້າຈະເປັນຂອງ iPhone ກໍຈະເປັນ App Store ເນາະ, ເຂົ້າໄປໂຫຼດ ເຂົ້າໄປເລີຍເນາະ, ເຂົ້າໄປຕົວນີ້ ກະຄລິກເຂົ້າໄປເນາະ, ຄລິກເຂົ້າໄປແລ້ວເຮົາພິມຄຳວ່າ SignalTrack ເນາະ, ມັນມີຢູ່ນີ້ແລ້ວເນາະ, ພິມເຂົ້າໄປຄຳວ່າ SignalTrack ເນາະ, SignalTrack Pro ເນາະ, ພິມຕົວນີ້ເຂົ້າໄປເນາະ, ພິມເຂົ້າໄປເລີຍເນາະ. ເຮົາພິມເຂົ້າແລ້ວຄລິກເຂົ້າໄປ. ໂອເຄ ໜ້າຕາມັນກໍຈະເປັນແບບນີ້ເນາະ, ໜ້າຕາເນາະ SignalTrack Pro ເນາະ. ຄລິກເຂົ້າໄປແລ້ວກໍຄລິກຕິດຕັ້ງເລີຍ, ເຂົ້າໄປຕິດຕັ້ງເນາະ, ກົດຕິດຕັ້ງ ກົດຕົວນີ້ເນາະ, ກົດຕິດຕັ້ງເນາະ. ດຽວເພື່ອຜູ້ທີ່ວ່າບໍ່ທັນເຂົ້າໃຈ ກົດເຂົ້າໄປເນາະ, ລໍຖ້າໜ້ອຍໜຶ່ງເນາະ, ລໍຖ້າໃຫ້ມັນໂຫຼດ. ດຽວໃຫ້ມັນໂຫຼດກ່ອນແປັບໜຶ່ງເນາະ. ແຕ່ວ່າວິດີໂອຂອງເຮົາມັນຈະບໍ່ຍາວເນາະ, ເຮົາສາມາດບັນທຶກໄດ້ປະມານ 3 ນາທີປາຍຫາ 4 ນາທີ. ສະນັ້ນຖ້າວ່າວິດີໂອນີ້ມັນ ຂ້າພະເຈົ້າບອກບໍ່ໝົດ ກໍສາມາດໄປເບິ່ງໄດ້ໃນວິດີໂອຕໍ່ໄປເນາະ. ຂ້າພະເຈົ້າຈະໂຫຼດລົງ ແລ້ວກໍຈະເອົາລົງ YouTube ທາງຊ່ອງຂອງພວກເຮົານີ້ແຫຼະເນາະ, ແລ້ວກໍຈະໄດ້ເບິ່ງໄປຕາມຂັ້ນຕອນ. ມັນມີຂະໜາດຢູ່ ບໍ່ແມ່ນ 16 ເນາະ, 16.87 ເມກະໄບເນາະ. ສະນັ້ນກໍຈະໃຊ້ເວລາໂຫຼດຢູ່ໜ້ອຍໜຶ່ງເນາະ, ຖ້າໂຫຼດກ່ອນເນາະ, ຖ້າມັນໂຫຼດກ່ອນ. ກຳລັງແລ້ວເນາະ, ໄດ້ກາຍເຄິ່ງໜຶ່ງແລ້ວ. ກໍຈິງໆໃຊ້ບໍ່ຍາກເນາະ, ໃຊ້ບໍ່ຍາກ. ມື້ນີ້ອິນເຕີເນັດມັນອາດຈະຊ້າແດ່ ມັນກໍເລີຍໂຫຼດຊ້າ, ແຕ່ວ່າຈິງໆຂ້າພະເຈົ້າໂຫຼດຊຸດກ່ອນຫັ້ນ ກໍຖືວ່າບໍ່ຊ້າປານນີ້ເນາະ, ມັນຈະໄວຢູ່. ແຕ່ວ່າເວລາຈະກາຍແລ້ວເນາະ. ໂອເຄ ມັນເລີ່ມໄປແລ້ວເນາະ, ເວລາເຮົາຈະກາຍແລ້ວ, ເວລາເຮົາ ແປັບໜຶ່ງເນາະ. ໂອເຄ ຫຼັງຈາກໂຫຼດລຽບຮ້ອຍແລ້ວ ເຮົາກະເຂົ້າໄປເປີດເລີຍເນາະ, ເຂົ້າໄປເປີດ ຈະຄລິກເປີດຢູ່ນີ້ກໍໄດ້ເນາະ ຫຼືວ່າຈະຄລິກເຂົ້າໄປເປີດຢູ່ໜ້າຈໍໂທລະສັບເຮົາເນາະ ທີ່ມັນມີຢູ່ ຢູ່ໃສລະເນາະ, ມັນຈະມີຢູ່ໃນນີ້ ເວລາເຮົາໂຫຼດມາແລ້ວເນາະ ມັນຈະມາຄ້າງຢູ່ນີ້. ໂອເຄ ເຫັນແລ້ວເນາະ ຕົວນີ້ເນາະ. ກໍຄລິກເຂົ້າໄປເລີຍເນາະ, ຄລິກເຂົ້າຕົວນີ້ໄປເລີຍ, ຄລິກເຂົ້າໄປເນາະ, ຄລິກເຂົ້າໄປ ມັນຈະຖາມໃຫ້ອະນຸຍາດເນາະ, ອະນຸຍາດ ເຮົາກໍອະນຸຍາດເນາະ, ກົດອະນຸຍາດ ອະນຸຍາດກ່ອນເນາະ. ໂອເຄ ໜ້າຕາກໍຈະເປັນແບບນີ້ເນາະ, ໜ້າຕາ. ຫຼັງຈາກນັ້ນເຮົາກໍ ຕົວນີ້ລະແມ່ນ ມັນຈະມີໃຫ້ເລືອກເນາະ ຕົວນີ້ເນາະ, ຖືວ່າຕົວນີ້ມັນຈະຕັ້ງໂອໂຕ້ໄວ້ໃຫ້ເລີຍເນາະ. ເຮົາຈະເລືອກເອົາຕົວທຳອິດເນາະ, ຕົວທຳອິດ ຕົວນີ້ເນາະ, ຕົວທີສອງທີສາມຈະບໍ່ເລືອກເນາະ, ແຕ່ວ່າຈິງໆບໍ່ໄດ້ເລືອກດອກ ມັນຈະມີໄວ້ໃຫ້ເລີຍເນາະ. ໂອເຄ ແລ້ວຕົວນີ້ກໍແມ່ນລະຫັດຜູ້ໃຊ້ງານເນາະ, ລະຫັດຜູ້ໃຊ້ງານ. ຕົວນີ້ແມ່ນລະຫັດຜ່ານເນາະ, ລະຫັດຜູ້ໃຊ້ງານນີ້ແມ່ນຕົວ ID ເນາະ, ຕົວ ID ລະແມ່ນເຮົາໄປເອົາຢູ່ໃສ ID ແມ່ນ ແປັບໜຶ່ງເນາະ, ID ແມ່ນ ໂອເຄ ID ແມ່ນ ID ຕົວເຄື່ອງຕົວນີ້ເນາະ, ເຮົາພິມເລກຕົວນີ້ໃສ່ເນາະ 702829 ຫຍັງນີ້ ເຮົາຕີເລກ ID ຕົວນີ້ໃສ່ເນາະ, ຕົວນີ້ແມ່ນ ID. ໂອເຄ ເຮົາຈະຕີໃສ່ ດຽວຊອກແອັບກ່ອນເນາະ, ບໍ່ທັນລຶ້ງໃຊ້ປານໃດ ໂຕໂປຣແກຣມນີ້ ມັນກໍເລີຍຊ້າແດ່ໜ້ອຍໜຶ່ງ. ໂອເຄ ຈາກທີ່ມື້ກີ້ເຮົາຕີໄວ້ແລ້ວເນາະ ມັນຈະເປັນ 7028 28 08 27 09 ເນາະ ເລກ ID ເລກ ID ມານຳເຄື່ອງເນາະ ສ່ວນລະຫັດຜ່ານແມ່ນ 123456. ລະຫັດຜ່ານນີ້ເຮົາຈະບໍ່ໄດ້ຕັ້ງເນາະ ຖືວ່າລະຫັດ ຖືວ່າໂຮງງານເຂົາເຈົ້າຈະຕັ້ງມາໃຫ້ເລີຍເນາະ 123456 ມີແຕ່ເຮົາຈະປ່ຽນແຕ່ໂຕອັນນ່າ ເຮົາຈະປ່ຽນແຕ່ໂຕນີ້ເນາະ ຈະປ່ຽນແຕ່ໂຕນີ້ ສ່ວນລະຫັດຈະແມ່ນຄືເກົ່າເນາະ. ຫຼັງຈາກໄດ້ແລ້ວ ເຮົາກໍເຂົ້າສູ່ລະບົບເລີຍເນາະ ຄລິກເຂົ້າສູ່ລະບົບ ໂອເຄ ເຂົ້າສູ່ລະບົບມັນກໍຈະໄດ້ເລີຍເນາະ ເຫັນບໍ່ເນາະ ໜ້າຕາກໍຈະເປັນແບບນີ້ ໂອເຄ ແຕ່ວ່າວິດີໂອຂອງເຮົາເວລາ 5 ນາທີແລ້ວເນາະ ມັນອາດຈະຍາວເກີນໄປ ສະນັ້ນ ການໃຊ້ງານຂັ້ນຕໍ່ໄປ ເຮົາຈະໄດ້ໄປເບິ່ງຢູ່ວິດີໂອຕໍ່ໄປເນາະ. ຂໍຂອບໃຈເນາະ ສຳລັບວິດີໂອນີ້ຈະເອົາສ່ຳນີ້ກ່ອນ ໂອເຄ.